ບໍ່ຈຳ ກິນເລີຍ ກິນເລີຍ. ບໍ່ ອ້າຍຊິໃຫ້ຜູ້ລະອັນ ຜູ້ລະອັນ ກິນເລີຍ. ນໍ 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 ອວດເຈົ້າເດ້ ອວດເຈົ້າແມ່. ອວດເຈົ້າເດ້ ອວດເຈົ້າ ກິນເລີຍ. ບໍ່ສ້າງ ປ້າ ພຸ້ນ ເປັນພາບທີ່ອົບອຸ່ນສຸດ ພໍ່ແມ່ເສຍຫຍ້າໃຫ້ ແລ້ວກໍລູກຢືນເຝົ້າເນາະ. ບາຍບາຍ ບາຍບາຍ. ໂອ້ ໃນບ່ອນນອນ. ພໍ່ຈົວນອນໃສ? ຮະ ນອນໃນນີ້. ບ່ອນຫັ້ນດູ ບ່ອນໃຜນອນ? ບ່ອນໃຜນອນນັ້ນ? ນ້ອງນອນນີ້ຕິ? ນ້ອງນອນນີ້ ແລ້ວກໍຜູ້ ບ່ອນນີ້ເດ້? ໄມ້ເຍຍ ໄມ້ເຍຍນອນນີ້. ສອງຄົນນັ້ນນອນນຳພໍ່ກັບແມ່. ສະບາຍດີເດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບທຸກທ່ານເນາະ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ກະມາພົບພໍ້ກັນໃນມື້ນີ້ເນາະ ບ່າວລີກະພໍດີມີໂອກາດຜ່ານມາທາງນີ້ ພໍ່ແມ່ພີ່ນ້ອງ ກໍຄືມາກາຍໜ້າເຮືອນຂອງອ້າຍລາວ ພໍ່ແມ່ພີ່ນ້ອງ ກໍຄືແຕ່ກ່ອນອ້າຍລາວ ເພິ່ນໄປເຝົ້າສວນເນາະ ເພິ່ນບໍ່ມີເຮືອນມີຊານ ບໍ່ມີດິນດອນຕອນຫຍ້າເນາະ ເພິ່ນກັບລູກກັບເມຍພາກັນໄປເຝົ້າສວນຢາງໃຫ້ກັບເຈົ້າຂອງສວນຢາງເນາະ ເພື່ອທີ່ຈະມີບ່ອນເຮັດໄຮ່ ແລ້ວກະເອົາເຂົ້າຫັ້ນມາລ້ຽງລູກເນາະ ເພາະວ່າເພິ່ນກໍມີລູກຫຼາຍຄົນຢູ່ ຕາມທີ່ເຮົາເຂົ້າໄປເຫັນໃນຊຸດນັ້ນຫັ້ນນະ. ມື້ນີ້ບ່າວລີກະກາຍມາເນາະ ກໍເລີຍອາດຈະແວະເຂົ້າມາຢ້ຽມຢາມຖາມຂ່າວເບິ່ງວ່າເພິ່ນເປັນຈັ່ງໃດໃນນະຕອນນີ້ ມີດິນດອນຕອນຫຍ້າໃຫ້ຢູ່ແລ້ວບໍ່ ມີເຮືອນຊານບ້ານຊ່ອງໃຫ້ລູກໃຫ້ເມຍຢູ່ແລ້ວບໍ່ຫັ້ນນະເນາະ ກໍຈະໄປຖາມເບິ່ງການເປັນຢູ່ຂອງເພິ່ນເນາະ. ໂອເຄ ເປັນຈັ່ງໃດເຮົາກະເຂົ້າໄປຕິດຕາມຮັບຊົມນຳກັນເນາະ. ນີ້ເນາະ ພໍ່ແມ່ພີ່ນ້ອງ ກໍຄືພຸ້ນເນາະ ບ່ອນທີ່ອ້າຍລາວຢູ່ໃນນະຕອນນັ້ນເນາະ ຢູ່ເທິງດອຍພຸ້ນແຫຼະເນາະ ແຕ່ວ່າຕອນນີ້ເພິ່ນໄດ້ຍ້າຍລົງມາແລ້ວເນາະ ແຕ່ວ່າບໍ່ຮູ້ວ່າຈະເປັນດິນເພິ່ນບໍ່ຫັ້ນນະ ເຮົາກະບໍ່ແນ່ໃຈ. ຈາກການສອບຖາມຂອງເຮົາກໍຄືຊາວບ້ານເພິ່ນວ່າເພິ່ນຍ້າຍມາຢູ່ນີ້ເນາະ ກະເປັນເຮືອນຫຼັງດຽວເລີຍແຫຼະ ຢູ່ໃນປ່າເນາະ ນີ້ ຢູ່ໃນປ່າແບບນີ້ ແລ້ວກໍຮອບເຮືອນເພິ່ນກໍປູກສາລີໃສ່. ໂທ້ ເພິ່ນກະດຸໝັ່ນເດ້ພໍ່ແມ່ພີ່ນ້ອງ. ເມື່ອກ່ອນນັ້ນພຸ້ນ ຢູ່ຈອມພູພຸ້ນເນາະ ພູນໄວ້ນີ້ແຫຼະພໍ່ແມ່ພີ່ນ້ອງ ນີ້ ບ່ອນນີ້ນີ້ແຫຼະເນາະ ເພິ່ນຢູ່ນະ ເພິ່ນຢູ່ພຸ້ນເນາະ. ນີ້ ແຕ່ວ່າດຽວນີ້ຫັ້ນເພິ່ນຍ້າຍລົງມາເນາະ ນີ້ ແຕ່ມິດກິບ ບໍ່ມີໃຜຢູ່ນະ ເຫັນແຕ່ເດັກນ້ອຍຢູ່ນີ້ສອງສີ່ຄົນ. ເປີ ຜູ້ໃດພໍ່ແມ່ພີ່ນ້ອງ? ໂອ້ ພຸ້ນຕິນີ້. ສະບາຍດີອ້າຍລາວ. ໂອ້ ຍັງຈື່ນ້ອງຢູ່ອະ? ຈື່ບໍ່? ຈື່ເນາະ. ແນ່ ລູກເພິ່ນ ມາພີ້ ມາພີ້. ລູກເຈົ້າສີ່ຄົນອະ ທັງໝົດອະ? ບໍ່ແມ່ນມີຫ້າຄົນ? ສີ່ຄົນອະ? ເອົາ ຜູ້ນັ້ນເກີດໃໝ່ເດ້ເນາະ ຜູ້ເຈນະ. ຂ້ອຍຫາກໍເຫັນເທື່ອດຽວນີ້ເນາະ. ໂອ້ ອັນນີ້ແມ່ນເຮືອນເຈົ້າຕິ? ແນ່ ເພິ່ນວ່າແມ່ນເຮືອນເພິ່ນແຫຼະ ຢູ່ນີ້ນະ. ມາພີ້ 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 ມາ. ຍໍຍົງ ສະບາຍດີ ວ່າສະບາຍດີ. ເຮັດຈັ່ງນີ້ ໂອ້ ສະບາຍດີ ສະບາຍດີ. ກິນແມ່ນຫຍັງເນາະ ອາຈີ? ຮະ ກິນສາລີເນາະ. ໝໍຕາ ກິນເຂົ້າແລ້ວ? ກິນແລ້ວເນາະ ກິນເຂົ້າແລ້ວ ກິນແລ້ວ. ກິນເຂົ້າແລ້ວບໍ່? ນີ້ ມາຢູ່ນຳກັນພີ້ແມ່ ມາຢູ່ນີ້ ນີ້ ອ້ອມລ້ອມແອມແລ້ມເລີຍ ພໍ່ແມ່ພີ່ນ້ອງ ສາມຄົນ ສີ່ຄົນ. ເຈົ້າແມ່ນລູກກົກເນາະ ອັນນີ້ລູກທີສອງ ອັນຕໍ່ມາພຸ້ນ ສີ່ອ້າຍນ້ອງເນາະ. ຊື່ຫຍັງ? ປໍຈົວ. ປໍຈົວ ແມ່ນລະ ແມ່ນລະ ເຮົາລືມຊື່ເພິ່ນ ປໍຈົວ. ຈັກປີລະ? 3 ປີ. ບໍ່ຕິ ເຫຼືອຕິ ຮອດ 6-7 ປີລະກາ ບໍ່ເຊື່ອ. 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 ປໍຈົວກໍເຂົ້າໂຮງຮຽນນະ? ເຂົ້າ. ເຂົ້າ ປ.ຫຍັງ? ເຂົ້າ ປ.1. ປ.1 ປ.1 ແມ່ນ ປ.1 ປ.1 ໜ້າຈະແມ່ນ 7 ປີເນາະ ເນາະ ຂະໜົມອະ ເນາະ ເນາະ ມານີ້ນອນ ເຫຍົາແມ່ ມາພີ້ ມາເຫຍົາພີ້ມາ ເຫຍົາ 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 ຈະເອົາຂະໜົມໃຫ້ກິນ ນີ້ ລຽນກັນສັບລາບ ມີຂະໜົມເດ້ ເອົາຂະໜົມແລ້ວອວດເຈົ້າໄດ້ເນີ. ເອົາ ອວດເຈົ້າ ກິນເລີຍ ກິນເລີຍ ບໍ່ ອ້າຍຊິໃຫ້ຜູ້ລະອັນ ຜູ້ລະອັນ ກິນເລີຍ ເນາະ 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 ອວດເຈົ້າເດ້ ອວດເຈົ້າແມ່ ອວດເຈົ້າເດ້ ອວດເຈົ້າ ກິນເລີຍ ບໍ່ຊ່າງປອກຕິ ມາອ້າຍປອກໃຫ້ເນີ. ນີ້ ເອົາ ກິນ ເນາະ ເນາະເລີຍ ໂອ້ ບໍ່ຊ່າງ ອ່ະ ເອົາ ເອົາເລີຍ ເນາະເລີຍ ກິນເລີຍ. ເນາະເລີຍ ກິນເລີຍ. ເອົາ ປໍຈົວ ເນາະ ນ້ອງກໍກິນ. ແມ່ວ່າຫຍັງ? ກິນແມ່ ບໍ່ເປັນຫຍັງ ກິນເລີຍ. ອັນນີ້ຊື່ຫຍັງ ປໍຈົວ? ໄໝເງຍ ໄໝເງຍ. ຈັກປີລະໄໝເງຍ? ບໍ່ຮູ້. ອັນນີ້ຊື່ຫຍັງ ປໍຈົວ? ຮະ? ຊຳແມງ ຊຳແມງ ແມ່ນບໍ່? ແມ່ນ. ອັນນີ້ດູ ອາເຢັນ ຮະ? ອາເຢັນ ອາເຢັນ. ອໍ ອາເຢັນ. ສີ່ຄົນ ພໍ່ແມ່ພີ່ນ້ອງ. ໂອ້ ນີ້ອ້ອມລ້ອມແອມແລ້ມ. ປໍຈົວ ນ້ອງເອົານ້ອງຜູ້ນີ້ເອົາເນາະ ທຸກມື້ທຸກມື້ເນາະ. ໂອ້ ພຸ້ນ ພໍ່ແມ່ເພິ່ນເສຍຫຍ້າໃຫ້ຢູ່ພຸ້ນ. ປາໂທ້ ເຮົາຂຶ້ນເມືອໄດ້ອະ. ເພິ່ນເຮັດຄັນໄດຂຶ້ນເມືອແບບນີ້ ແນ່ ຮຶບ ລອງເບິ່ງເນາະ. ໄດ້ຢູ່ ເພິ່ນມີຄັນໄດ. ໂອ້ ໂອ້ ສາລີ ປູກສາລີ ໝາກງາ ຕົ້ນໝາກງາກໍມີ. ໂອ້ ຢາງພາລາ ຕົ້ນບັກໃຫຍ່ໆພຸ້ນ ຕິດຕາຢູ່ນີ້. ສະບາຍດີເດີ. ໂດຍ ປາໂທ້ ບໍ່ໄດ້ເຫັນກັນໂດນເຕີບ. ໄປເຫິງແທ້ ໄປເຫິງແທ້. ສະບາຍດີ ຢູ່ດີມີແຮງຕິ? ມີແຮງ ຢູ່ດີມີແຮງຢູ່ເນາະ. ເອົາ ອັນນີ້ແມ່ນສວນອ້າຍອະ? ບໍ່ແມ່ນ ວນເຂົາຢູ່ສວນຫຼວງ. ນີ້ສູງ. ເອົາ ຄິດວ່າແມ່ນຂອງອ້າຍ ບໍ່ແມ່ນ? ບໍ່ແມ່ນ. ແຕ່ວ່າອັນເຂົ້າໄຮ່ນີ້ແມ່ນຂອງອ້າຍຕິ? ເຂົ້ານີ້ແມ່ນຂອງເຮົາ. ອໍ ກໍຄືອ້າຍມາເຮັດໄຮ່ໃສ່ສວນເຂົາເນາະ. ຄືເກົ່າເນາະ. ຄືເກົ່າ. ຕອນນັ້ນອ້າຍຢູ່ພຸ້ນເນາະ ນີ້ ເຮົາຢູ່ພຸ້ນ ນີ້ ດອຍໂຕນີ້ເນາະ. ນ້ອງຍ່າງຂຶ້ນມາພຸ້ນ. ມັນລົງມາຫາຢູ່ຫັ້ນ ລາວມີເລື່ອງເຂົາ ເອີຍ ເຈົ້າກໍຮູ້ຕິ? ບໍ່ຮູ້. ຢູ່ແປະນະ ເຮືອນສັກສວນນີ້. ຈັ່ງໃດ ເພິ່ນບໍ່ໃຫ້ຢູ່ອະ? ເຂົາເວົ້າອ້າຍບຸນໄລ່ເຮົາໜີບໍ່? ໂອ້ ບັດນີ້ເຮົາຍ້າຍມາຢູ່ດິນນ້ອງເຮົາ. ໂອ້ ດຽວນີ້ແມ່ນດິນນ້ອງຂອງເຈົ້າ. ອັນນີ້ນ້ອງເຮົາ. ອໍ ອ້າຍມາຢູ່ນີ້ດົນແລ້ວບໍ່? ບໍ່ດົນປານໃດ. ໄດ້ປະມານຈັກເດືອນ? ໄດ້ຕອນຖາງໄຮ່ນີ້ແຫຼະ. ຕອນຖາງໄຮ່ກໍປະມານເດືອນ 2 ເດືອນ 2 ເນາະ ເດືອນ 2 ເດືອນ 3 ເນາະ. ດຽວນີ້ອັນນີ້ເປັນສວນຢາງຂອງຄົນອື່ນເນາະ. ແຕ່ວ່າອ້າຍມາປູກເຂົ້າໃສ່ ປູກໝາກງາໃສ່ ປູກສາລີໃສ່ ພໍໄດ້ໃຫ້ລູກໃຫ້ຫຍັງກິນເນາະ. ເຈົ້າ. ນີ້ ອັນນັ້ນເປັນຂອງສວນສາລີຂອງອ້າຍໝົດຕິ? ແມ່ນໝົດ. ໂດຍ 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 ໂດຍ. ສວນກ້ວຍມັນພໍ່ຜູ້ຢູ່ໜອງອ້ອນ. ອໍ ບໍ່ເຫັນກັນດົນ ຍັງມັນຄືເກົ່າເນາະ. ຍັງດຸຍັງມັນຢູ່ເນາະ. ສະບາຍດີເອື້ອຍ ຍໍຍົງ ລາວກໍຮູ້. ເອື້ອຍ ບໍ່ຈື່ເຮົາແລ້ວຕິ? ຈື່ຢູ່. ຈື່ຢູ່ອະ? ເພິ່ນວ່າຫຍັງກໍ? ເອື້ອຍວ່າ ເມຍວ່າເຂົາເຮັດເລື່ອງໃຫ້ເອື້ອຍບໍ່ມັກເອື້ອຍ ແລ້ວເອື້ອຍເຈັບໃຈ. ອໍ ບໍ່ມີດິນຢູ່ຫັ້ນເດ້. ອໍ ຕອນນະ ອາມາຫັ້ນເຈົ້າວ່າໄປຂໍເຂົາອັນຊ່ວຍເງິນຊື້ດິນຢູ່. ອໍ ແລ້ວບໍ່ເຫັນໂຕສົ່ງມາຖາມ ເພາະວ່າເຂົາເຈົ້າເອົາມາແລ້ວ ແມ່ຊິເຕືອນຫ້າມເຈົ້າບໍ່ໃຫ້ ບໍ່ແມ່ນ ມາຊ່ວຍເຮົາ. ບໍ່ແມ່ນ ອັນເຮົາໄປຂໍນຳເພິ່ນຢູ່ ແຕ່ວ່າເພິ່ນບໍ່ໄດ້ສົ່ງມານີ້. ເຂົາບໍ່ໄດ້ສົ່ງມາ. ແມ່ນແຫຼະ ຖ້າເພິ່ນສົ່ງມາເຮົາຊື້ໃຫ້ແລ້ວ. ດຽວນີ້ເມຍເຈົ້າຄຽດໃຫ້ຂ້ອຍຕິ? ບໍ່ຄຽດໃຫ້ເອື້ອຍ. ຄຽດໃຫ້ອັນຜູ້ນັ້ນ ຜູ້ທີ່ວ່າອັນບໍ່ໃຫ້ຂ້ອຍຊື້ຫັ້ນ. ບໍ່ແມ່ນ ແບບເຂົາບໍ່ໄດ້ສົ່ງເງິນມາ. ຖ້າເຂົາສົ່ງມາຂ້ອຍຊື້ໃຫ້ແລ້ວ ໃຜຊິເວົ້າແນວໃດກໍຢ່າແຫຼະ. ມື້ນີ້ເຂົາຍັງເວົ້າເລື່ອງຕະຫຼອດເລີຍ. ເວົ້າຈັ່ງໃດ? ເວົ້າວ່າເຮົາແມ່ນຄົນຈາກ ເຮົາຕ້ອງໄປຢູ່ດິນເຂົາ ແລ້ວດິນຫັ້ນຂາຍລາວ 10 ປາຍລ້ານ ເຮົາບໍ່ມີເງິນຊື້ ຕ້ອງໄປຢູ່ດິນເຂົາ. ອໍ ແລ້ວບັດນີ້ໄທບ້ານຫັ້ນເຮົາບໍ່ໄດ້ເຂົ້າບັນຊີເທື່ອ. ອໍ ແລ້ວເອື້ອຍເວົ້າໃຫ້ນາຍບ້ານບໍ່ຮັບເຮົາເຮັດບັນຊີເຂົ້າໃນບ້ານຫັ້ນ. ອໍ ຊຸມື້ນີ້ເຮົາກໍບໍ່ມີບັນຊີ. ໂອ້ ດຽວນີ້ກໍຄືເຈົ້າອັນຍັງບໍ່ໄດ້ເຂົ້າເປັນພົນລະເມືອງຂອງບ້ານເທື່ອ. ເຂົາເວົ້າໄທບ້ານແທ້ເອົາໃຫ້ເຂົ້າບັນຊີແລ້ວ ເອື້ອຍຫັ້ນຫ້າມບໍ່ໃຫ້ເຂົ້າບັນຊີ. ເອື້ອຍຜູ້ໃດ? ແມ່ຊື່ຈື່ນີ້. ແມ່ຊື່ຈື່. ລາວເປັນນາຍບ້ານນະ? ບໍ່. ເອົ້າ ບໍ່ເປັນ. ບໍ່ເປັນຄືຫ້າມໄດ້ຊັ້ນນະ? ເຂົາຫ້າມບໍ່ໃຫ້ເຮົາເຂົ້າບັນຊີ ເຮັດວຽກນາສວນຫຼວງ ເຮົາກໍບໍ່ຖືກໄປເຮັດ. ອໍ ເອົາ ແລ້ວແມ່ຊື່ຈື່ນີ້ແມ່ນພີ່ນ້ອງເຈົ້າອະ? ແມ່ນເອື້ອຍເຮົາແຫຼະ. ແມ່ນເອື້ອຍ. ອ້າວ ເອື້ອຍຄືວ່າເຮັດຈັ່ງນັ້ນ? ຈັກ ບໍ່ມັກເມຍຂ້ອຍ ຂ້ອຍຮູ້ເປັນແນວໃດຮູ້ ເຮົາມັກເລື່ອງໃຫ້ເຮົາ ເຮົາກໍບໍ່ມີເລື່ອງໃຫ້ເຂົາ ເຂົາມັກເລື່ອງໃຫ້ເຮົາຕະຫຼອດ. ຊຸມື້ນີ້ເຮົາກໍບໍ່ມີດິນຢູ່. ນີ້ ໄອ້ບຸນໄລ່ເຮົາອອກຫັ້ນ ມັນຢູ່ນີ້ ເວົ້າແຕ່ລູກຈົກໝາກຈົກດິນ. ອໍ ອັນນີ້ບໍ່ເຫັນລູກໝາກຈົກດິນ ເນາະ. ເຮົາມາຢູ່ນີ້ ເຮົາຂະຫຍາຍຢູ່ຫົນທາງນະ ໄກເຮືອນອ້າຍຊາຍໄປ ເຂົາລົມກັນວ່າ ເວົ້າແຕ່ນິສົງຢູ່ສວນຫຼວງຫັ້ນ ໄລ່ເຮົາອອກ ບໍ່ໃຫ້ເຮົາຢູ່ດິນນິສົງຫັ້ນ. ແລ້ວຄອບຄົວນີ້ຍາກ ແລ້ວເມຍເປັນເຈັບໃຈ. ອັນດິນເຈົ້າຢູ່ທຳອິດນີ້ແມ່ນດິນຂອງອ້າຍບຸນເນາະ? ດິນອ້າຍບຸນ. ແລ້ວອ້າຍບຸນນີ້ແມ່ນພີ່ນ້ອງເຈົ້າອະ? ບໍ່ແມ່ນ. ບໍ່ແມ່ນ. ເຈົ້າຮູ້ແຕ່ອ້າຍບຸນແມ່ນຄົນຢູ່ກາຍອຸດົມໄຊໄປຕິ. ກາຍອຸດົມໄຊໄປ. ຢູ່ ກາຍອຸດົມໄຊໄປກໍເປັນຫຼວງນ້ຳທາ. ຫຼວງນ້ຳທາກັບອັນນັ້ນຜົ້ງສາລີນັ້ນແຫຼະ. ກັບເມຍ ແມ່ອ້າຍບຸນວ່າ ເຈົ້າຢູ່ເມືອງໃດ? ເຮົາຢູ່ເມືອງຄຳ. ເມືອງຄຳ. ເມືອງຄຳ. ເມືອງຄຳ ໝໍ້ອັນນ່າ ຜົ້ງສາລີນັ້ນແຫຼະ. ເມືອງຄຳ ເມືອງຄຳນີ້ແຂວງຊຽງຂວາງຕິບໍ? ຈັກບໍ່ຮູ້ ເຂົາວ່າເຂົາຢູ່ ແມ່ນຄົນເມືອງຄຳ. ເມືອງຄຳໜ້າຈະແມ່ນຊຽງຂວາງ. ແມ່ນ. ຕອນທຳອິດນະ ບຸນມາຢູ່ບ້ານເຮົານີ້ ແມ່ນຄົນບໍ່ດີ. ລາວຄົນຂາຍເຄື່ອງຜິດ. ໂດຍ. ລາວຢ້ານເຂົາຈັບ ລາວ ໃຜມາຢູ່ບ້ານເຮົານີ້ມາຊື້ດິນ ປູກຢາງພາລາຊື່. ອໍ ໂດຍ ໂອ້ ຕອນເຮົາຢູ່ຫ້ວຍຕົວນີ້ ໄປທາງຕົວນີ້ໄປຫັ້ນ ແລ້ວລູກສາວເອີຍ ອັນໄລ່ເຮົາໜີ ບໍ່ໃຫ້ເຮົາຢູ່ ອ້າຍບຸນວ່າ ບໍ່ມີດິນຢູ່ແລ້ວ ມາຢູ່ດິນອ້າຍບຸນ ເຝົ້າສວນຢາງອ້າຍບຸນ ບໍ່ມີຄົນລັກ ມັນມີຄົນລັກຕົ້ນຢາງ. ອໍ ເຮົາມາຢູ່ຫັ້ນ ແພ້ເຂົາເດີ ລາວປູກຢາງໃສ່ ບໍ່ມີຄົນລັກ ແລ້ວເຂົາຈົກດິນນີ້ແພງໄດ້ ພໍຕັ້ງເຮືອນແລ້ວປັນໜ້ອຍໜຶ່ງໃຫ້ເຮົາຢູ່. ບັດນີ້ເຮົາລົງມາຢູ່ພີ້ ໄລ່ເຮົາໜີ ບໍ່ໃຫ້ເຮົາຢູ່. ອໍ ບ່ອນນີ້ນີ້ຕິ? ບ່ອນມີ ບ່ອນໄມ້ ສຸມໄມ້ຮວກກັນຕິ? ອັນບ່ອນຈົກພຽງໜ້ອຍໜຶ່ງນະ. ຖ້າມີອັນວ່າໃຫ້ອ້າຍມາຢູ່ເຝົ້າສວນຢາງນີ້ໃຫ້ເນາະ. ແລ້ວກໍຊິປັນດິນໜ້ອຍໜຶ່ງໃຫ້ພໍປູກເຮືອນ. ປີກາຍນີ້ປູກ ເຮົາຖາງບ່ອນນີ້ບໍ່ຈ້າງເຂົາຖາງ ເຮົາຖາງເອງ ແລ້ວປູກຢາງໃສ່ ຢາງອັນປວກກິນຕາຍໝົດແລ້ວ. ລູກສາວກັບເອີນ ທ່ຽວໄປທ່ຽວມາເບິ່ງຢາງຫັ້ນ ໄປເວົ້າອ້າຍບຸນວ່າ ສອງຜົວເມຍ ບໍ່ເວົ້າ ເຮົາເວົ້າແຕ່ເມຍຫັ້ນລັກຕົ້ນຢາງຫັ້ນໄປຂາຍ ຂ້ອຍວ່າ ອໍ ເມຍລົກບໍ່ໄດ້. ໂດຍ. ແມ່ນຜູ້ລັກແທ້ ແມ່ນເຮົາແມ່ນຜູ້ຊາຍ ເຮົາຜູ້ລັກໄປຂາຍ. ແຕ່ມື້ນີ້ອ້າຍບຸນກໍບໍ່ດີໃຈໃຫ້ເຮົາ. ອໍ ລາວຄິດວ່າອ້າຍຫັ້ນລັກຕົ້ນຢາງລາວໄປຂາຍ. ອໍ ທ່ຽວຢາງນະ ປູກຢາງຫັ້ນ ເຮົາລົກຫຍ້າຄືນນີ້ ໂປະໃສ່ກົກຢາງມັນຕາຍແດ່. ລິບຕາຫັ້ນແດ່ ແລ້ວອ້າຍບຸນບໍ່ດີໃຈໃຫ້ເຮົາ ແຕ່ມື້ນີ້ອ້າຍບຸນກໍບໍ່ດີໃຈໃຫ້ເຮົາ. ໂດຍ ໂດຍ ໂດຍ. ຕົ້ນຢາງຢູ່ເທິງຫັ້ນເຂົາລັກ ອ້າຍບຸນກໍກ້າວ່າ ຂ້ອຍຢູ່ນີ້ຂ້ອຍລັກໄປຂາຍ. ເຮົາບໍ່ໄດ້ລັກ ທີ່ແທ້ຄົນອື່ນມາລັກເນາະ. ຄົນອື່ນມາລັກ ເຈົ້າກໍບໍ່ຮູ້ເນາະ. ເຮົາກໍບໍ່ຮູ້. ເພາະດິນມັນກວ້າງເດ້ເນາະພຸ້ນ. ເຂົາມາທາງໃດກໍບໍ່ຮູ້ແລ້ວເນາະ ເພາະວ່າເຮົາກໍເບິ່ງບໍ່ທົ່ວບໍ່ເຖິງເນາະ. ເອື້ອຍຊື່ຫຍັງເກາະ? ເຈຍຊົງ. ເຈຍຊົງ. ເຈຍຊົງ ເຈົ້າຊິຄຽດໃຫ້ໃຜກໍຄຽດ ແຕ່ບໍ່ຕ້ອງຄຽດໃຫ້ຂ້ອຍເດີ. ຂ້ອຍບໍ່ຮູ້ມາຫຍັງໃດ ຂ້ອຍນະ ຂ້ອຍມີແຕ່ມາຊ່ວຍເຫຼືອ. ຂ້ອຍມາຂໍເງິນນຳຜູ້ໃຫຍ່ໃຈບຸນ ຊິຊື້ດິນໃຫ້ເຈົ້າ ແຕ່ວ່າເຂົາເຈົ້າບໍ່ສົ່ງມາ. ອັນນີ້ກໍບໍ່ຊ່າງຊິຊ່ວຍເນາະ ອ້າຍລາວເນາະ. ຕາມໃຈນ້ອງນີ້ກໍຢາກຊ່ວຍສຸດແຫຼະ ຖ້າໄດ້ເງິນນີ້ນ້ອງຊື້ໃຫ້ແລ້ວ. ເພິ່ນຄຽດໃຫ້ເຮົາ ກໍບໍ່ເປັນຫຍັງເດີ ອ້າຍລາວ. ຖ້າອ້າຍເຂົ້າໃຈນ້ອງກໍແບບນີ້ແຫຼະ ນ້ອງນະ ນ້ອງກໍໄປຖ່າຍຄລິບຈັ່ງນີ້ແຫຼະ ແລ້ວກໍໄປຖາມເບິ່ງຄວາມເປັນຈິງເນາະ. ຖ້າມີຜູ້ໃຫຍ່ໃຈບຸນຊ່ວຍມາ ນ້ອງກໍເອົາມາຊ່ວຍ ຖ້າເພິ່ນບໍ່ຊ່ວຍມາກໍບໍ່ເປັນຫຍັງຫັ້ນນະເນາະ. ບາງທີເພິ່ນກໍຊ່ວຍເປັນເຂົ້າສານ ເປັນອາຫານເນາະ ຄືອັນນ້ອງເອົາມາໃຫ້ອ້າຍປີແລ້ວເນາະ. ແບບນັ້ນກໍມີຫັ້ນນະ. ກໍພໍໄດ້ໃຫ້ລູກໃຫ້ເຕົ້າໄດ້ຄົບໄດ້ກິນກໍດີໃຈແລ້ວເນາະ. ຕອນຂ້ອຍຢູ່ຫົວພູຕົວນີ້ ເຂົາຊື້ໝີ່ແດ່ ຊື້ໄຂ່ແດ່ ແມ່ນ ປອງປາແດ່ ຂະໜົມມາໃຫ້ລູກກິນ. ໂດຍ. ເອີຍ ກໍເຈັບໃຈ ເອີຍ ຫັ້ນໄປເວົ້າໄທບ້ານນັ້ນ ເອີຍ ຕ້ອງໄປຊ່ວຍເຫຼືອໃຫ້ເຂົາກິນນີ້. ໂອ້ ຄົນປະຊາຊົນແດ່ບໍ່ມັກ ປະຊາຊົນບ້ານເຮົາ. ສະແດງວ່າເອື້ອຍຂອງເຈົ້ານີ້ບໍ່ມັກເຈົ້າເນາະ. ບໍ່ມັກເຮົາແດ່ ບໍ່ມັກເມຍຂ້ອຍແດ່. ຄືເປັນຈັ່ງນັ້ນ ເອື້ອຍນ້ອງກັນແທນທີ່ຈະເບິ່ງກັນເນາະ. ຕອນນັ້ນແມ່ຂ້ອຍບໍ່ໄດ້ເສຍແລ້ວນະ ຂ້ອຍສົ່ງໄປຢູ່ແຂວງຈຳປາສັກນະ ໝໍ ຕະປືຫັ້ນ. ອໍ ເຂົາກັບມາ ລາວ ໄອ້ອັນເງືອມຄຳເງືອມໝັ້ນຫັ້ນ ໄອ້ເວົ້າໃຫ້ແມ່ວ່າ ຕ້ອງເອົາເງິນຄຳເງິນໝັ້ນໃຫ້ເຮົາ ໃຫ້ເອື້ອຍເລີຍ ໝົດເລີຍ. ບັດນີ້ເຮົາກັບມາ ໄປຢູ່ພັກເພິ່ງອັນເຮັດໄຮ່ເຂົ້າ ກັບມາແລ້ວເວົ້າ ໄອ້ເງິນແມ່ອັນຍັງບໍ່ໄດ້ແທ້ ເອົາເງິນອັນຊື້ດິນເຮົາຢູ່ ເອື້ອຍວ່າບໍ່ໄດ້ ຍັງຫຼາຍກໍບໍ່ມີຫຼາຍ ຍັງແຕ່ໜ້ອຍດຽວ ບໍ່ມີດິນຢູ່ແລ້ວ ເຮົາຊິຊື້ໃຫ້ຜູ້ຢູ່. ບັດນີ້ເອື້ອຍນະ ຂ້ອຍວ່າໄປຢູ່ບ້ານກົງຕຸນມາແລ້ວ ເວົ້າຄວາມໃຫ້ເອື້ອຍວ່າ ອໍ ຕ້ອງເອົາເງິນແມ່ຫັ້ນອອກໄປຊື້ດິນ. ອໍ ແລ້ວຊຸມື້ນີ້ເອື້ອຍກໍບໍ່ເອົາເງິນຊື້ດິນເຮົາ. ສະແດງວ່າເອື້ອຍຂອງເຈົ້າຫັ້ນຢ້ານເຈົ້າມາເອົາເງິນຂອງແມ່ ແມ່ຂອງອ້າຍຫັ້ນໄວ້ນຳເພິ່ນເນາະ. ຢ້ານອ້າຍຫັ້ນຊິໄປຍາດເງິນນຳເອື້ອຍຂອງເຈົ້າຊະເຍາະເນາະ. ເງິນເອື້ອຍແບ່ງກິນຊຸມື້ນີ້ແມ່ນເງິນເຮົາ. ອໍ ເອື້ອຍແທ້ກໍບໍ່ມີເງິນ. ໂດຍ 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 ໂດຍ. ອ່ະ ຈັ່ງໃດກໍຢູ່ດີມີແຮງເດີອ້າຍລາວເດີ. ເຈົ້າ. ມື້ອື່ນນ້ອງກໍຊິກັບບ້ານແລ້ວ. ມື້ອື່ນຊິກັບ ແມ່ນ ບ້ານແລ້ວ. ນ້ອງກໍມື້ວານມື້ຊືນນ້ອງຂີ່ລົດກາຍມາຢູ່ ແລ້ວກໍເຂົ້າໄປບໍ່ມີຄົນຢູ່. ວ່າຊິມາຖາມຂ່າວ ຖາມຂ່າວຫັ້ນແຫຼະ ເປັນແນວໃດ ສະບາຍດີບໍ່ນະ. ໄດ້ໄປໄດ້ມາກໍເຫັນໜ້າເຫັນຕາກັນກໍດີໃຈແລ້ວອ້າຍລາວເອີຍ. ມາແລ້ວເຮົາໄປເຮັດໄຮ່. ແມ່ນແຫຼະ ກາຍໄປກາຍມາກໍຮູ້ຈັກກັນ ກໍຮັກແພງກັນຈັ່ງນີ້ແຫຼະ ມາຖາມຂ່າວຖາມຂ່າວເບິ່ງກັນຫັ້ນແຫຼະເນາະ. ເຈົ້າ. ບໍ່ມີຫຍັງຫຼາຍ. ມື້ນີ້ໄປຈ້າງແລ້ວກໍບໍ່ມີເງິນ. ກິນຂະໜົມແກ້ເມື່ອຍ. ແຕ່ມື້ນີ້ໄປຮັບຈ້າງແລ້ວ ເອື້ອຍກໍບໍ່ໃຫ້ໄປ. ອໍ ເງິນກໍບໍ່ມີເງິນຊື້ເຂົ້າກິນ. ເນາະ ເຮົາຂໍໄປເບິ່ງເຮືອນກໍໄດ້ອະ. ໄດ້ແລ້ວວ່າ ໄດ້ເນາະ. ໂດຍ ໂດຍ ເຮົາຂໍອະນຸຍາດເບິ່ງໜ້ອຍໜຶ່ງເດີ. ເຈົ້າ. ນີ້ລູກ ຊື່ມັນຫຍັງເກາະ ລູກກົກ ປໍຈົວເນາະ. ປໍຈົວເຂົ້າ ປ.1 ແລ້ວຕິ? ເຂົ້າ ປ.1. ປ.1 ຈັກປີແລ້ວ ຈື່ບໍ່? 5 ປີ 7 6 ປີ 7 ປີແລ້ວ. ອໍ ປະມານ 7 ປີເນາະ. ແລ້ວຜູ້ຍິງຫັ້ນ 4 ປີປາຍ. 4 ປີປາຍ. ແລ້ວຜູ້ນ້ອຍໆຫັ້ນເດ້? 2 ປີ. 2 ປີ. ຜູ້ນີ້ເດ້? ບໍ່ຮອດປີເທື່ອ. ບໍ່ຮອດປີເທື່ອ. ໂອ້ ຕອນຂ້ອຍມານີ້ເຫັນແຕ່ສາມຄົນຕິ? ຕອນຈະມາສາມຄົນນີ້. ສາມຄົນເນາະ. ດຽວນີ້ເພີ່ມອີກຄົນໜຶ່ງ. ຄົນ. ໂດຍ ໂດຍ ເອົາ ພໍ່ແມ່ຫັ້ນເຈັດຄົນ. ເອົາ ເຮັດວຽກ ນ້ອງຊິໄປວຽກຕໍ່ຊັ້ນນະ. ເຈົ້າ. ຢູ່ດີມີແຮງເດີ. ເຈົ້າ. ປ້າ ເພິ່ນເຮັດໄຮ່ບັກກວ້າງໆຄືເກົ່າ ພໍ່ແມ່ພີ່ນ້ອງ. ເຫັນລົດເຈົ້າຈອດຢູ່ເຮືອນແມ່ແດງຫັ້ນ. ໂດຍ. ມາເຫິງແລ້ວຕິ? ຂ້ອຍມາວັນທີ 18. ວັນທີ 18. ແມ່ນແຫຼະ. ມື້ນີ້ວັນທີຫຍັງ? 22. 22. ມື້ອື່ນຊິກັບລະ. ມື້ອື່ນຊິກັບລະ. ໂດຍ. ນີ້ ເພິ່ນເຮັດໄຮ່ບັກກວ້າງ ພໍ່ແມ່ພີ່ນ້ອງ ກໍຄືເຈົ້າຂອງສວນຢາງນີ້ເນາະ ໃຫ້ເພິ່ນມາເຮັດໄຮ່ໃສ່ ແລ້ວກໍໃຫ້ເພິ່ນເບິ່ງແຍງຮັກສາໃຫ້ຄືເກົ່າຫັ້ນແຫຼະເນາະ. ປີແລ້ວຫັ້ນເພິ່ນເຮັດຢູ່ພຸ້ນເນາະ ແຕ່ປີນີ້ຫັ້ນເພິ່ນມາເຮັດພີ້ ເພາະວ່າເຈົ້າຂອງພຸ້ນຫັ້ນບໍ່ໃຫ້ເພິ່ນເຮັດແລ້ວຫັ້ນນະເນາະ. ອາດຈະຕິວ່າແບບ ຈະໄດ້ແບບວ່າມີຄົນມາລັກຕົ້ນຢາງຫັ້ນນະ ແລ້ວກໍວ່າ ອ້າຍລາວຫັ້ນເບິ່ງໃຫ້ບໍ່ດີປະມານນີ້ບໍເນາະ ກໍເລີຍບໍ່ໃຫ້ຢູ່ຫັ້ນນະ ເພິ່ນກໍເລີຍຍ້າຍມາຢູ່ພີ້ອີກເທື່ອໜຶ່ງນະ. ນີ້ ມີລູກນຳກັນສີ່ຄົນຕອນນີ້ເນາະ. ມີລູກສີ່ຄົນ ລູກຍິງຄົນໜຶ່ງ ລູກຍິງຄົນໜຶ່ງເນາະ ຜູ້ຍິງເນາະ. ຮະ ອັນຜູ້ນີ້ຜູ້ຊາຍຕິ ຜູ້ນ້ອຍໆ ຫັ້ນແຫຼະ ຜູ້ນີ້ຜູ້ຊາຍຕິ. ຜູ້ຊາຍສາມ ຍິງໜຶ່ງ. ປ້າ ພຸ້ນ ເປັນພາບທີ່ອົບອຸ່ນສຸດ ພໍ່ແມ່ເສຍຫຍ້າໄຮ່ ແລ້ວກໍລູກຢືນເຝົ້າເນາະ. ບາຍບາຍ ບາຍບາຍ. ຄວາມເກັ່ງພໍ່ແມ່ພີ່ນ້ອງ. ເບິ່ງຊັ້ນລົງໄດ້ເສີຍ ພຸ້ນ. ພຸ້ນ ປ້າໂທ້ ເກັ່ງສຸດ ພຸ້ນ ພຸ້ນ ໂອ້ ຄວາມເກັ່ງ. ດຽວຈະພາພໍ່ແມ່ພີ່ນ້ອງເຂົ້າໄປເບິ່ງເຮືອນເພິ່ນເບິ່ງເນາະ. ໃນເຮືອນເພິ່ນກະຈະປະມານນີ້ເນາະ ກະຄືເອົາສັງກະສີມາມຸງ ແລ້ວກະເອົາໄມ້ແໜບໄວ້. ແຕ່ເພິ່ນດຸໝັ່ນເດ້ພໍ່ແມ່ພີ່ນ້ອງ ແບບເຮັດໄຮ່ເຮັດສວນເນາະ. ພຸ້ນ ອ້ອມເຮືອນກະຄືເປັນອັນກິນໝົດເນາະ ເປັນສາລີນະ ທາງນີ້ກະເປັນເຂົ້າໄຮ່ຊີ້. ເພິ່ນກະດຸໝັ່ນພໍ່ແມ່ພີ່ນ້ອງເນາະ ແບບສູ້ຊົນແທ້ໆນະ. ຖ້າບໍ່ຊັ້ນກໍ ໂອ້ ລ້ຽງລູກຍາກເດ້ເນາະ ລູກຕັ້ງວ່າສີ່ຄົນ. ນີ້ ຢູ່ໜ້າເຮືອນເພິ່ນກໍຈະມີໃນສວນຜັກຫອມ ກຳລັງປູກໃໝ່ໆ. ນີ້ ບ່ອນນີ້ບ່ອນດັງໄຟຕິປ້າຈົວ? ບ່ອນແຕ່ງກິນຢູ່ນີ້ຕິ? ອໍ ນີ້ ດັງໄຟແຕ່ງຄົບແຕ່ງກິນຢູ່ນີ້. ເບິ່ງໃນເຮືອນ ອໍ ໃນບ່ອນນອນ. ປ້າຈົວນອນໃສ? ຮະ ນອນໃນນີ້. ບ່ອນຫັ້ນດູ ບ່ອນໃຜນອນ? ບ່ອນໃຜນອນນັ້ນ? ນ້ອງນອນນີ້ຕິ? ເອີ ນ້ອງນອນນີ້ ແລ້ວກໍຜູ້ ບ່ອນນີ້ເດ້? ໄມ້ເຍຍ ໄມ້ເຍຍນອນນີ້. ສອງຄົນນັ້ນນອນນຳພໍ່ກັບແມ່. ເອີ ອັນນີ້ແມ່ນບ່ອນເພິ່ນເອົາເຂົ້າໄວ້ຕິ ເຂົ້າສານນະ ມີບໍ່? ມີອະ? ຫາ ບໍ່ມີ ບໍ່ມີເຂົ້າ. ເອີ ຢູ່ນີ້ຕິ? ເອີ ນີ້ຍັງມີຢູ່ໜ້ອຍໜຶ່ງເນາະ ປະມານສອງສາມຖ້ວຍ. ຝາເຮືອນກະນີ້ແຫຼະ ສັບໄມ້ແລ້ວກະມາບັງແບບນີ້ ກະຖືວ່າພໍກວ້າງຢູ່. ພໍ່ຈົວ ອ້າຍກັບກ່ອນເດີ. ກັບກັນເດີ ບາຍບາຍ. ກັບກັນເດີພໍ່ຈົວເດີ. ກະໂອເຄເນາະ ພໍ່ແມ່ພີ່ນ້ອງ ກໍຄືເລື່ອງລາວກະຈະປະມານນີ້ເນາະ. ສຳລັບອ້າຍເລົາ ພໍ່ແມ່ພີ່ນ້ອງ ກໍຄືບ່າວລີເຄີຍເກັບພາບຖ່າຍທອດຊີວິດເພິ່ນໃຫ້ກັບພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນເນາະ. ກໍຄືເມື່ອກ່ອນເພິ່ນຈະຢູ່ດອຍພຸ້ນເນາະ ແຕ່ວ່າມີບັນຫາກັບເຈົ້າຂອງສວນ ເພິ່ນກໍເລີຍຍ້າຍມານີ້ອີກເທື່ອໜຶ່ງເນາະ. ແຕ່ວ່າທີ່ສຳຄັນກໍຄືບໍ່ວ່າເພິ່ນຈະຢູ່ໃສກະເຮັດໄຮ່ເຮັດສວນເນາະ ລ້ຽງລູກລ້ຽງເຕົ້າເນາະ. ສຳລັບມື້ນີ້ບ່າວລີກໍເອົາມາໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນສ່ຳນີ້ກ່ອນເນາະ. ຂໍຂອບອົກຂອບໃຈທຸກທ່ານທີ່ເຂົ້າມາໃຫ້ກຳລັງໃຈເດັກນ້ອຍ ພໍ່ແມ່ພີ່ນ້ອງ ກໍຄື ອູ້ ອີ່ຕົນເດັກນ້ອຍເນາະ ສີ່ຄົນເນາະ ຢູ່ໃນປ່າໃນດົງແບບນີ້ແຫຼະເນາະ. ອັນຄົບອັນກິນກໍໜ້າຈະບໍ່ປານໃດ ເບິ່ງຜູ້ໃດກໍບ້າໂທ້ ຈ່ອຍພໍສົມຄວນເນາະ. ກໍສຳລັບຄລິບນີ້ບ່າວລີກໍຂໍຕົວລາໄປກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ຂໍຕົວລາໄປກ່ອນເດີ ແລ້ວພົບກັນໃໝ່ເນາະ. ສະບາຍດີ.